ນີ້ ຄຶ່ງເຫ້ຍບໍ່ລີທຸກຄົນເອີຍ. ໂອ້ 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 ນີ້ໄດ້ຫຼາຍເຕີບ ແຕ່ວ່າປົກກະຕິຄັນວ່າຕາມເຄືອມັນນີ້ຕ້ອງຫຼາຍກວ່ານີ້ເນາະ. ສະບາຍດີທຸກຄົນ ສະບາຍດີຕອນຫົວເກືອບແລງແລ້ວທຸກຄົນ. ມື້ນີ້ບ່າວເຈັກຊິມາຢາມຈິບເນາະ ຢາມຈິບ. ກໍເລີຍມາກັບແມ່ສອງຄົນ ອອກມານາພີ້ແຫຼະເນາະ. ນີ້ ໄປ ເຮົາໄປຢາມເລີຍ ເຮົາຍ່າງຊິຮອດຈິບແລ້ວທຸກຄົນ. ໄປ ໂອ້ ຝົນບໍ່ໄດ້ຕົກຫຼາຍມື້ແລ້ວເດ້ທຸກຄົນເນາະ ບໍ່ໄດ້ຕົກປະມານ 2-3 ວັນແລ້ວເດ້. ມັນເລີ່ມແຫ້ງເລີ່ມຫຍັງແລ້ວ ແຕ່ວ່າມັນກໍຍັງມີນ້ຳຢູ່ເນາະ ຍັງໄຫຼຢູ່. ບໍ່ໄດ້ຢາມແຕ່ເຊົ້າພຸ້ນທຸກຄົນເອີຍ ຄາວຽກແດ່ ກໍເລີຍມາຢາມຕອນທ່ຽງໆເອົາ. ມາເບິ່ງໜ້າຕອນເປັນຈັ່ງໃດ. ພໍ່ແປງວານນີ້ເນາະ ທີ່ຈິງລາວແປງຄູ່ມື້ດອກ ເພາະວ່າມັນຢາກເພຢາກຫຍັງແດ່ໜ້າຕອນ. ປາກໍຍັງຫຼາຍຢູ່ເດ້ທຸກຄົນ ຄາດວ່າຝົນຈະຍັງຢູ່ເນາະ ອາດຈະຍັງຢູ່. ນີ້ ດຽວນີ້ລາວແປງຄັກເລີຍ. ໄປ ໄປຢາມກ່ອນ. ນີ້ ຄຶ່ງເຫ້ຍບໍ່ລີທຸກຄົນເອີຍ. ໂອ້ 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 ບໍ່ເຫັນຫຍັງເລີຍເດ້ນີ້. ເບິ່ງດີໆກ່ອນ. ປົກກະຕິມັນຊິມີອຽນ ອຽນມັກຖືກ ແຕ່ວ່ານີ້ ຈັ່ງຊີ້ ບໍ່ເຫັນເລີຍ. ອຽນແລ້ວກໍງູເນາະ ມັນມັກຖືກ. ນີ້ ບໍ່ມີເລີຍນີ້. ໂອ້ ຫຼຸບ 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 ເປັນຈັ່ງຊີ້ ຫຼຸບແລ້ວ. ທຸກຄົນເອີຍ ຫຼຸບແລ້ວ ບໍ່ຖືກ ບໍ່ຖືກພໍໂຕໂລດໃດ໋. ປົກກະຕິເນາະ ຄັນວ່າຝົນບໍ່ຕົກແນວນີ້ຫຍັງນີ້ ມັນມັກຊິມີອຽນ ແລ້ວກໍງູ ງູສິງນາເຮົານີ້ລົງເນາະ ແລ້ວກໍກົບບາງເທື່ອ. ນີ້ບໍ່ມີເລີຍ ບໍ່ເຫັນເລີຍ. ໂອ້ ໄປ ມີແຕ່ເຮົາຊິຍ່າງໄປພຸ້ນແຫຼະ ໄປເບິ່ງສວນມັນ ເພາະວ່າເຮົາຍັງມີພາລະກິດຕໍ່ ຄືໄປເກັບໝາກຖົ່ວເນາະ. ໄປ ນີ້ແຫຼະຄືຮ່ອງນາເນາະ ຮ່ອງນາຫວ່າງເຮົາໃສ່ຈິບຢານັ້ນແຫຼະທຸກຄົນ. ນີ້ມັນຊິໄຫຼລົງໄປ ນີ້ ປາກໍຍັງຫຼາຍຢູ່ເດ້ ນ້ຳກໍຍັງໄຫຼຢູ່ ແຕ່ວ່າບໍ່ຮູ້ຄືກັນວ່າເປັນຫຍັງມັນຈັ່ງບໍ່ລົງເນາະ. ນີ້ ທີ່ຈິງກະປູຫີນມັນກໍຫຼາຍພຸ້ນແຫຼະ ລໍຖ້າຝົນຕົກພຸ້ນແຫຼະ ມັນຈັ່ງຊິຖືກອີກທຸກຄົນເດີ. ນີ້ ນີ້ ເຫັນບໍ່ ປາຄໍ່ ມັນອອກຈາກນີ້. ບາງຢ່າງນີ້ເຫັນກົບໂຕນຢູ່ ບາງຢ່າງ ມັນໜ້າຊິຢູ່ແຖວນີ້. ເບິ່ງຊິລອງງົມເບິ່ງ ລອງງົມເບິ່ງທຸກຄົນ. ໂອ້ຍ ເຫັນກະປູ ນີ້ ໂອ້ ໂຫ ກະປູດອກ ກະປູ ແຕ່ວ່າມັນບໍ່ແມ່ນກະປູຫີນເນາະ ມັນເປັນກະປູນາທຳມະດາ. ນີ້ ເຫັນປາຄໍ່ນ້ອຍໂຕໜຶ່ງ. ໂອ້ຍ ໄປຊ້ຳ. ມັນມີແຕ່ໂຕນ້ອຍໆເນາະ ປາຄໍ່ຫຍັງນີ້ ເພາະວ່າຊ່ວງໜຶ່ງມັນແດດ ແລ້ວກະນ້ຳບົກໝົດທຸກຄົນ ມັນກໍເລີຍ ສົງໄສມັນເກີດໃໝ່ວ່າຊັ້ນຊະ ຝົນຕົກລົງມາແລ້ວມັນເກີດໃໝ່ ມັນເລີຍບໍ່ໃຫຍ່ເທົ່າທີ່ຄວນ. ຮອດສວນມັນແຫຼະ ນີ້ ມັນກໍບໍ່ງາມປານໃດດອກ ຫຍ້າຖ້ວມໝົດ. ໂອ້ ຫຍ້ານີ້ໃຊ້ໄດ້ຢູ່ ຄັນເອົາຄວາຍເອົາງົວມາລ້ຽງນີ້ແມ່ນຕຸ້ຍພີດີງາມໂລດນະ. ໂອ້ ນີ້ໝາກຖົ່ວ ແຕ່ວ່າມັນບໍ່ຫຼາຍ. ໂອ້ ຕິ ນີ້ຍອດນີ້ງາມແທ້ໆ ແຕ່ວ່າໝາກນີ້ບໍ່ດົກເດີ. ບໍ່ມີເນາະແມ່ເນາະ. ໂອ້ ເສຍດາຍ. ເຫັນໜ່ວຍດຽວ ນີ້ກຳລັງເປັນ ຊີມເບິ່ງ. ໂອ້ ນີ້ໄດ້ຫຼາຍເຕີບ ຕ່ວ່າປົກກະຕິຄັນວ່າຕາມເຄືອມັນນີ້ຕ້ອງຫຼາຍກວ່ານີ້ເນາະ ເຕັມຕາແລ້ວບັດນີ້. ໂອ້ ອອນຊອນຫຍ້າ ຫຼາຍອີ່ຫຼີທຸກຄົນ ນີ້ ຫຼາຍແຮງອີ່ຫຼີຫຍ້າພຸ້ນ. ລ້ຽງງົວ ລ້ຽງຄວາຍນີ້ຄືຊິພີຄັກອີ່ຫຼີ. ໂອ້ຍ ແຄມສວນນີ້ແຫຼະ ໂອ້ ນີ້ ໂອ້ ໃສ່ເບັດກົບນີ້ກໍຄືຊິສຸດຍອດເລີຍເດ້ ມີແຕ່ທຳເລດີໆນີ້ ກົບຄືຊິຫຼາຍຂະໜາດທຸກຄົນ. ອ່ະ ໂອ້ ແມ່ຍັງໄປເບິ່ງຢູ່ເນາະ ໄປເບິ່ງເບື້ອງເໜືອ ເພາະວ່າສວນມັນນີ້ມັນຊິຍາວຂຶ້ນເໜືອເລີຍເດ້. ເພິ່ນຍັງໄປເບິ່ງຢູ່. ຮ້ອນຫຼາຍ ບ່າວເຈັກຊິຖ້າຢູ່ແຖວນີ້ແຫຼະ ໃຫ້ລາວເກັບ ຈັ່ງຖ້າລາວລົງມາຈັ່ງຊິເມືອ. ໄປເບິ່ງເຂົ້າກ່ອນ ໃນລະຫວ່າງລໍຖ້າແມ່ ເບິ່ງເຂົ້າເບິ່ງນ້ຳ ຜົນງານຂອງຕົວເອງກ່ອນ ມັນເປັນຈັ່ງໃດ. ໂອ້ຍ ຫຍ້ານີ້ ໂອ້ຍ ໂທ້ໆໆ ນີ້ຄືຊິແມ່ນທາງໜູເດ້ທຸກຄົນ ນີ້ ນີ້ ໂອ້ ໂອ້ ນີ້ ແມ່ນໂລດນີ້ ທາງໜູໂລດນີ້. ໂອ້ ເອົາແຫ້ວມາໃສ່ນີ້ແມ່ນເສັດໂລດເດ້ນີ້ ນີ້ ເພາະວ່າມັນເລີ່ມມາກິນເຂົ້າແລ້ວເນາະ ມັນເລີ່ມມາລົງກິນເຂົ້າແລ້ວເດ້ໜູນີ້ ນີ້ ເຂົ້າກໍເລີ່ມຖອກ ເລີ່ມຫຍັງແຫຼະ ເລີ່ມກົ້ມ ເລີ່ມຫຍັງໝົດແຫຼະ. ເຂົ້ານີ້ໃສ່ໄດ້ຢູ່ທຸກຄົນ ແຕ່ວ່າມັນຊິ ຊ່ວງໜຶ່ງຝົນຕົກເດ້ ຫວ່າງທິດຫຼັງໆນີ້ມັນຕົກຫຼາຍອີ່ຫຼີ ແລະເຂົ້ານີ້ອາດຈະບໍ່ງາມປານໃດ. ນີ້ ເບິ່ງ ໄຄແນ່ ແຕ່ວ່າມັນມາແດດນີ້ເນາະ. ໂອ້ ໂອ້ ໜ້າບ່າວເຈັກເຫັນບໍ່ ແມ່ນໝົດເດ້ທຸກຄົນ ແມ່ນໝົດເນາະ ໃຫຍ່ເຕີບ ກວ້າງເຕີບວ່າຊັ້ນຊະ. ໂອ້ ນີ້ ໂອ້ ໜູເດ້ທຸກຄົນ ແມ່ນອີ່ຫຼີນີ້ ເຫັນບໍ່ ໂອ້ ທາງມັນມາກັດແຖວຫຍ້າຫຍັງ ແຖວຫ້ອງນ້ຳ ມັນອອກຄູ່ມື້ເດ້ໜູ. ໂອ້ ມັນຕຽມກິນເຂົ້າຢູ່ເນາະ ນີ້ ຄັນເຂົ້າສຸກມື້ໃດມັນເຮັດໂລດເດ້. ໂອ້ ແມ່ກໍລົງມາແລ້ວ ບໍ່ໄດ້ທຸກຄົນ ໝາກປ້າກໍບໍ່ໄດ້ ໝາກຖົ່ວກໍບໍ່ໄດ້ເນາະ ມັນບໍ່ເປັນຫຼາຍ. ໂອເຄ ມີແຕ່ເພິ່ນຊິເລາະເບິ່ງເຂົ້າ ແລ້ວກໍເລາະໄປຫາລົດເລີຍ. ໄປ ມານີ້ ໄປຫາລົດພຸ້ນແຫຼະ. ນີ້ ມາຮອດລົດແລ້ວບັດນີ້ ຈອດປະອອງຍານເນາະ ໄປນີ້ບໍ່ໄດ້ນີ້ ເຫັນບໍ່ ນີ້ ໂຕນໄດ້ຢູ່ດອກ ແຕ່ວ່າຢ້ານງົວມັນຮ້າຍເດ້ ເອົາລົດນ້ອງສາວມາແລ້ວຢ້ານມັນຮ້າຍ ມັນລ້າງດີເດ້ ຈັກໜ່ອຍມັນວ່າ ໂອ້ ເອົາໄປໂຕນຫຍັງ ກໍເລີຍບໍ່ເອົາໄປເນາະ ຈອດປະນີ້. ໂອ້ ທຸກຄົນ ເມື່ອຍຊື່ ປົກກະຕິມັນກໍໄດ້ຢູ່ດອກ ແຕ່ວ່າມັນບໍ່ໄດ້ເນາະ ບໍ່ຮູ້ວ່າເປັນຫຍັງ ບໍ່ຖືກພໍໂຕເລີຍ. ໄຄແນ່ແຕ່ວ່າໄດ້ໝາກຖົ່ວໜ້ອຍໜຶ່ງ ໄດ້ເຄິ່ງກະຕ່າ ເອົ້າ ພໍໄດ້ໄປຕຳກິນມື້ແລງກັບປີ້ງປາ ຫຼືວ່າອີ່ຫຍັງຕ່າງໆເນາະ. ເອົ້າ ບາດນີ້ມີແຕ່ຊິຈົບຄລິບໄວ້ສ່ຳນີ້ເດີທຸກຄົນ ຝາກກົດໄລ ກົດແຊ ກົດຕິດຕາມ ພົບກັນໃໝ່ຄລິບໜ້າ.